ຫຼ້ານ້ອຍຝັນ ຝັນດີບໍ່ເມື່ອຄືນນີ້ລະ? ຝັນຢູ່. ຝັນແບບໃດ? ດົນໆເທື່ອເດ້ຈະຝັນແບບນີ້. ຝັນແບບໃດ? ຝັນວ່າເຂົາໃຫ້ເງິນ ບັດນັ້ນລະເຂົາບໍ່ໃຫ້ນ້ອງ. ຮະ? ມີຄົນຊິໃຫ້ເງິນ ແຕ່ ແຕ່ວ່າບໍ່ໃຫ້. ແມ່ນ ເຂົາເຈົ້າບໍ່ໃຫ້. ເອົ້າ ຄືເປັນຈັ່ງຊັ້ນ? ເຂົາວ່າເຂົາຊິໃຫ້ເທົ່າໃດ? ຫຼາຍອີ່ຫຼີ. ຫຼາຍ. ແມ່ນ ຫຼາຍ ແລ້ວກະຮອດ ແລ້ວບັດນັ້ນເຂົາບໍ່ໃຫ້ອີກ. ແບບວ່າເປັນຜູ້ຍິງຫຼືຜູ້ຊາຍ? ແມ່ນນະ. ໃນຄວາມຝັນ. ຜູ້ຍິງ. ເອົາ ພີ່ນ້ອງເອີຍເນາະ ກາບສະບາຍດີ ແລະ ສະຫວັດດີເດີ FC ເບິດສູ່ຜູ້ສູ່ຄົນ. ເປີດພາບມາກໍມາເຈີນ້ອງຫຼ້າກັບນ້ອງຫຼ້ານ້ອຍ ພີ່ນ້ອງເອີຍເນາະ. ນ້ອງນ້ຳກໍແປກເດີມື້ນີ້ເນາະ ພີ່ນ້ອງເອີຍເນາະ ຕິດຫົວຕິດຫາງເລີຍບາດນີ້. ໂອ້ຍເນາະ ເປັນແນວໃດນ້ອງນ້ຳ ຄືຕິດຫົວ? ຕິດຫົວຊື່ໆ ເຈັບທ້ອງເມື່ອຄືນ. ຕິດໃຫ້ມັນເຢັນບໍ່? ລາວເຈັບທ້ອງເມື່ອຄືນນີ້ເດ້. ເຈັບທ້ອງເພິ່ນຕິດຫົວ? ບໍ່ ແບບວ່າມັນເມື່ອຍ ເປັນຫົວນີ້. ອໍ ເຈັບທ້ອງແລ້ວວິນຫົວ. ໄປກິນຫຍັງມາເນາະບາດ? ໄດ້ກິນຫຍັງ? ຢ້ານກິນສົ້ມບໍ່ຈັກ. ບໍ່ໄດ້ກິນສົ້ມ ກິນເຂົ້າຢ່າງດຽວເນາະ. ໂດຍ. ພີ່ນ້ອງເອີຍເນາະ ອາກາດມັນຮ້ອນບໍ່ ຫຼືແນວໃດ? ແມ່ນ ພີ່ນ້ອງເອີຍ ໄປກິນສົ້ມມາບໍ່ຈັກ. ນ້ອງຫຼ້ານ້ອຍຝັນ ຝັນດີບໍ່ເມື່ອຄືນນີ້ລະ? ຝັນຢູ່. ຝັນແບບໃດ? ດົນໆເທື່ອເດ້ຈະຝັນແບບນີ້. ຝັນແບບໃດ? ຝັນວ່າເຂົາໃຫ້ເງິນ ບັດນັ້ນລະເຂົາບໍ່ໃຫ້ນ້ອງ. ຮະ? ມີຄົນຊິໃຫ້ເງິນ ແຕ່ ແຕ່ວ່າບໍ່ໃຫ້. ແມ່ນ ເຂົາເຈົ້າບໍ່ໃຫ້. ເອົ້າ ຄືເປັນຈັ່ງຊັ້ນ? ເຂົາວ່າເຂົາຊິໃຫ້ເທົ່າໃດ? ຫຼາຍອີ່ຫຼີ. ຫຼາຍ. ແມ່ນ ຫຼາຍ ແລ້ວກະຮອດ ແລ້ວບັດນັ້ນເຂົາບໍ່ໃຫ້ອີກ. ແບບວ່າເປັນຜູ້ຍິງຫຼືຜູ້ຊາຍ? ແມ່ນນະ. ໃນຄວາມຝັນ. ຜູ້ຍິງ. ຜູ້ຍິງ. ແມ່ນ. ແບບວ່າເພິ່ນຊິຈ້າງງານບໍ່ ຫຼືແນວໃດ ຫຼືຢາກໃຫ້ລ້າໆບໍ່? ໃຫ້ລ້າໆ. ໃຫ້ລ້າໆ ແຕ່ວ່າສຸດທ້າຍມາບໍ່ໃຫ້ຊ້ຳ. ແມ່ນ ບໍ່ໃຫ້. ໂອ້ ເຂົາໃຫ້ມາແລ້ວ ບັດຕົກມືຜູ້ເອົານັ້ນບໍ່ໃຫ້ເດ້. ຕົກ ແບບວ່າເພິ່ນສົ່ງຕໍ່ມືອີກນະ. ແມ່ນ ເພິ່ນສົ່ງຕໍ່ ແບບວ່າບໍ່ໄດ້ໃຫ້ເຈົ້າໂດຍຕົງບໍ່? ໂດຍ. ອໍ ເອົ້າ ຝັນຮ້າຍໄດ໋ແບບນັ້ນເນາະ. ແມ່ນ ເຈົ້າວ່າຝັນຮ້າຍພີ່ນ້ອງ ຝັນບໍ່ ດົນໆເທື່ອຂ້ອຍຈຶ່ງໄດ້ຝັນແບບນີ້. ບໍ່ ເວລາ ເຫັນບໍ່ ເວລາພໍ້ກັນຍາມໃດນະ ເຮົາຊິຖາມ ມັກຖາມນ້ອງຫຼ້ານ້ອຍວ່າ ມີຝັນຫຍັງຢູ່ບໍ່? ບາງທີເພິ່ນກໍຝັນ ຝັນລົດຈົມນອກຈົມນ້ຳບໍ່ ຫຼືວ່າຝັນຮ້າຍນະ ເວົ້າງ່າຍໆ ທຸກເທື່ອພີ່ນ້ອງເນາະ. ເພິ່ນຝັນຮ້າຍແຫຼະ ຊິກາຍເປັນດີ. ແຕ່ວ່າຝັນຮ້າຍຊິກາຍເປັນດີ ຈັກອ້າຍວ່າເນາະ. ນ້ຳຝັນຢູ່ບໍ່ຊະ? ຈັກຝັນຫຍັງ ລືມເລີຍ. ເຈັບທ້ອງ ບໍ່ໄດ້ນອນມື້ຄືນນີ້. ເຈັບທ້ອງ ບໍ່ໄດ້ນອນເມື່ອຄືນບໍ່? ໂດຍ. ອໍ ຄືບໍ່ໄປຫາໝໍ? ບໍ່ ບໍ່ມີລົດເນາະ. ໂດຍ. ກິນແລ້ວບໍ່ຢາ? ຍັງ. ອັນນີ້ເຈົ້າເອົາມາແຕ່ໃສຊະ ອັນຕິດຫົວ? ຂອງໂຕເຮົາຊື້ຫຍັງນີ້. ຕ້ອງກິນຢານັ້ນ ຢາ ເມື່ອເຮົາອ່ອນຢູ່ ອີຫຍັງ ອັນນ່າ ຕ້ອງກິນເກືອແຮ່ເນາະ. ມັກເຈັບທ້ອງພີ່ນ້ອງເນາະ. ພໍ່ກັບແມ່ເປັນຈັ່ງໃດຊັ້ນນະ? ເພິ່ນຍັງ ຍັງບໍ່ທັນມາ ຢູ່ໄຮ່ບໍ່? ໂດຍ. ເພິ່ນໄປແຕ່ດົນແລ້ວບໍ່? ແຕ່ມື້ວັນສຸກ. ແຕ່ມື້ວັນສຸກ ມື້ນີ້ວັນຫຍັງ? ແຕ່ວັນທີ 6. ມື້ນີ້ວັນ ວັນທີ 10 ພຸດເນາະ. ວັນທີເທົ່າໃດລະ? ວັນນັ້ນວັນທີ 10. ຫຼາຍມື້ແລ້ວ ເພາະວ່າຄັນວ່າແມ່ເພິ່ນກັບພໍ່ຊິມາ ກໍມັນໃຊ້ເວລາ 2 ຫາ 3 ຊົ່ວໂມງພຸ້ນ ຍ່າງມາພີ່ນ້ອງເນາະ. ກໍຄ່ອນຂ້າງຊິເມື່ອຍຫັ້ນແຫຼະ ເພິ່ນກໍເລີຍພາກັນນອນຢູ່ພຸ້ນ. ມີຖຽງນາບໍ່ ນອນຢູ່ພຸ້ນ? ບໍ່ມີ ມີແຕ່ໄຮ່. ນອນແບບໃດອັນນີ້? ຄືແບບເຮັດກະຕ໊ອບນອນບໍ່ ຫຼືແນວໃດ? ແມ່ນ ເຮັດກະຕ໊ອບ. ເອົາແພບັດໂຕທີ່ຂ້ອຍຊື້ມາໃຫ້ກໍໄດ້. ແມ່ນ ກໍຄືແພບັດ. ໄປນອນເສຍຫຍ້າໄຮ່ ພີ່ນ້ອງເອີຍເນາະ ເສຍຫຍ້າໄຮ່ເຂົ້າ. ເນາະ. ໄດ້ໃຫ້. ປີນີ້ຄືວ່າເຮັດບໍ່ໄດ້ຫຼາຍບໍ່? ບໍ່ຮູ້ ຍັງບໍ່ທັນເຫັນໄຮ່ເດ້. ເຈົ້າບໍ່ໄດ້ໄປຈັກເທື່ອ? ຍັງບໍ່ໄດ້ໄປຊ້ຳ. ອໍ ເພາະວ່າຄັນໄປແລ້ວບໍ່ມີຄົນຢູ່ເຮືອນເດ້ ກໍເລີຍແບ່ງກັນໄປ. ເຝົ້າເຂົ້າ. ໂດຍ. ເຝົ້າເຂົ້າແມ່ນບໍ່? ໂດຍ. ເຂົ້າໃນເລົ້າເພິ່ນນະ ກໍຄືທີ່ຮູ້ແຫຼະ. ແມ່ນ ຄັນສົມມຸດວ່ານ້ອງນ້ຳກໍໄປ ໄປໝົດເຮືອນ ຈັກໜ້ອຍບໍ່ມີຄົນເຝົ້າ ຈັກໜ້ອຍເມືອຮອດເຮືອນບໍ່ມີ ໝົດເຂົາລັກແລ້ວ. ບໍ່ມີກິນແລ້ວ. ກໍເລີຍແບ່ງກັນໄປ. ຄັນ ກາງຄືນເດ້ຊະ? ຄືນ. ບໍ່ ກາງຄືນກໍບໍ່ຢ້ານເພິ່ນລັກ? ບໍ່ຢ້ານ. ບໍ່ໄດ້ປິດກຸນແຈແມ່ນ? ເຮົາຢູ່ເຮືອນ. ຮະ? ເຮົາຢູ່ເຮືອນເຂົາບໍ່ໄດ້ລັກດອກ. ອໍ ຄັນແນວວ່າເຮົາຢູ່ເຮືອນເພິ່ນບໍ່ລັກບໍ່? ແມ່ນ. ຄືກາງເວັນແບບນີ້ເຈົ້າມາກໍບໍ່ເປັນຫຍັງບໍ່? ໃຫ້ນ້ອງເຝົ້າແລ້ວ. ອໍ ກໍຄືຄົນເຂົາເຈົ້າ ບາງຄົນຫຼິ້ນຍຸງຫຼິ້ນຢາເດ້ພີ່ນ້ອງເນາະ ແບບຂີ້ລັກຂີ້ເລັມຫັ້ນນະ ເວົ້າງ່າຍໆຊະເນາະ. ແຕ່ວ່າເຂດຊຸມເຈົ້າຍັງດີຢູ່ ແຕ່ວ່າຂະໜາດວ່າເລົ້າເຂົ້າແບບບໍ່ໄດ້ມີກຸນແຈຫັ້ນນະ ກໍຍັງແບບຍັງບໍ່ມີຄົນລັກຫັ້ນນະພີ່ນ້ອງ. ເຮົາກໍຖືວ່າຄັກຫັ້ນນະເນາະ. ກໍຄືຂອງນ້ອງຫຼ້ານ້ອຍນີ້ ເພິ່ນກໍຢູ່ຫຼັງເນາະ ຫຼັງເຮືອນເນາະ. ເລົ້າເຂົ້ານ້ອງເພິ່ນນະພີ່ນ້ອງເອີຍ. ມີແຕ່ເລົ້າເຂົ້າ. ເຂົ້າບໍ່ມີບໍ່? ເຂົ້າເບິດແຕ່ດົນແລ້ວບໍ່ລະ? ເຈົ້າເຮັດແນວໃດຊະຄຸມື້ນີ້? ຊື້. ຊື້ເອົານະ? ຊື້ແດ່ຍັງແດ່ ແຕ່ບໍ່ຫຼາຍ. ຄັນສົມມຸດວ່າກິນແຕ່ໂລນັ້ນ ຢ້ານແບບວ່າຈັກໜ້ອຍໝົດເດ້ ຊື້ແດ່. ເອົາເຂົ້າຢູ່ເລົ້າແດ່. ເຂົ້າໃນເລົ້ານີ້ຄືເຂົ້າຫຍັງ? ເຂົ້າໄຮ່ຫຼືເຂົ້າອັນນາ? ເຂົ້ານາ. ປະຕູເລີ່ມໄຖແລ້ວແລ້ວບໍ່ ຈຸດນີ້ນະ? ແລ້ວແລ້ວ. ຍາວແລ້ວກະ ຍັງ. ຮອດບໍ່ຄືບໜຶ່ງ? ຍັງບໍ່ຮອດ. ອໍ ຄິດວ່າຮອດຄືບໜຶ່ງແລ້ວ. ໃກ້ຊິໄດ້ດຳນາແລ້ວໄດ໋. ໃກ້ແລ້ວ. ໃກ້ແລ້ວເນາະ. ນ້ອງຫຼ້າເພິ່ນ ອີກບໍ່ດົນເພິ່ນກໍດຳແຫຼະພີ່ນ້ອງເນາະ ດຳນາ ນາໃນບ້ານ ຫຼັງເຮືອນເພິ່ນນີ້ແຫຼະພີ່ນ້ອງ ແນມໄປກໍເຫັນຢູ່. ຄັນໄດ້ນາຫຼາຍກໍໄດ້ກິນເຂົ້າຫຼາຍ. ແບບວ່າເຮົາກໍຊິບໍ່ຊື້ເຂົ້າເນາະ. ເຮັດຢູ່ໄຮ່ແຕ່ໜ້ອຍດຽວນີ້ ບໍ່ມີດິນ. ບໍ່ ແລ້ວດິນເຈົ້າປູກມັນເບິດ? ແມ່ນ. ຄືບໍ່ປູກເຂົ້າ? ແບບວ່າດຸດໝົດແລ້ວເດ້. ປູກເຂົ້າຈະວ່າງາມບໍ່ຈັກດິນເຈົ້າ? ປູກເຂົ້າມັນບໍ່ໄດ້ຊ່ຳອັນນັ້ນເດ້ ມັນຕົ້ນເດ້. ແມ່ນ. ມັນຕົ້ນນີ້ເຮົາໄດ້ຫຼາຍກວ່າ ເຂົ້ານີ້ໄດ້ 30 ກະສອບ ກໍບໍ່ຮອດຊ້ຳ. ບໍ່ ປູກມັນຕົ້ນນີ້ ສົມມຸດວ່າເຮົາໄປຂາຍນີ້ ຊິໄດ້ຫຼາຍກວ່າປູກເຂົ້າອີກເນາະ. ແມ່ນ. ປູກເຂົ້ານີ້ ເອົາ ສົມມຸດວ່າຮອດເວລາເກັບກ່ຽວພີ່ນ້ອງເນາະ ຂັ້ນຕ່ຳນີ້ປະມານ 10 ຫາ 20 ສອບແມ່ນບໍ່? ບາງ ບໍ່ຮອດນະ. ຮອດບໍ່ 20 ສອບ? ບໍ່ຮອດ. ຄັນເຮົາເຮັດມັນຕົ້ນນີ້ ຄັນກວ້າງໄດ້ 10 ລ້ານກະໄດ້ແລ້ວ ເຂົ້າຫຼາຍເປົາແລ້ວຊື້. ແມ່ນ 100% ຄັນເຮົາ ເຮັດໄຮ່ນີ້ 10 ເປົາ ມັນກໍບໍ່ຄຸ້ມຄ່າ. ເວລາເຮົາເອົາມາຂາຍກໍຊິໄດ້ເທົ່າໃດເນາະ 10 ສອບເນາະ ປຽບທຽບເນາະ. ແມ່ນ. ອັນນີ້ເຮັດມັນແລ້ວໄດ້ຫຼາຍຫັ້ນນະພີ່ນ້ອງ ບາງທີໄດ້ເງິນ 10 ລ້ານ ຫຼືວ່າຫຼາຍກວ່າຫັ້ນ ເຮົາກໍຊື້ເຂົ້າມາມ້ຽນເຂົ້າເປືອກເນາະພີ່ນ້ອງ ເຂົ້າເປືອກກໍຊິໄດ້ຫຼາຍກະສອບຢູ່ແລ້ວເນາະ. ແມ່ນ. ໂອ້ ສະເພາະເພິ່ນຈະບໍ່ເນັ້ນເຮັດໄຮ່ ອັນປູກເຂົ້າຫຼາຍຫັ້ນນະ. ດິນມັນບໍ່ງາມເດ້ ເທົ່ານີ້ເດ້. ຄັນຂຶ້ນພູນັ້ນໄດ້. ເຮັດຢູ່ພູ ອັນນີ້ດິນຢູ່ພູກໍບໍ່ມີ. ຕ້ອງປູກຢູ່ພູບໍ່? ແມ່ນ. ຄືໝ່ອງພໍ່ກັບແມ່ນ້ອງນ້ຳໄປແລ້ວເນາະ. ແມ່ນນະ ໄດ້ເຂົ້າຫັ້ນນະເນາະ ຢູ່ພຸ້ນນະໄດ້ ແຕ່ໂອ້ ປີໜຶ່ງເຮືອນນ້ອງນ້ຳນີ້ໄດ້ຫຼາຍກະສອບຢູ່ແລ້ວນ້ຳເນາະ. ໂດຍ ໄດ້ຢູ່ ກໍພໍກິນເນາະ ວ່າໃຫ້ກຸ້ມໝົດປີນະບໍ່ກຸ້ມ. ກໍຍັງໄຄກວ່າບໍ່ມີກິນ. ປະມານ 20 ເປົາກໍໄດ້ຫຼາຍແລ້ວເນາະ. ແມ່ນ. 20 ເປົານະ ໂອ້ ບໍ່ຮອດດອກປີ ແຕ່ກໍຍັງໄຄ. ແມ່ນ ກໍຍັງໄຄກວ່າເຮົາໄປຊື້ເນາະ. ຊື້ກະສອບໜຶ່ງເຂົ້າສານນີ້ກະປະມານເກືອບ 7 ແສນ. ກວ່າຊິໄດ້ຊ່ຳນັ້ນອີກ ແບກແຕ່ພູອີກ ລົດກໍໄປບໍ່ຮອດ ຕ້ອງແບກ ແບກຮອດທ່າງ່າຍຈຶ່ງໃຊ້ລົດໄດ້ ໄດ້ກໍບໍ່ແມ່ນງ່າຍ ໄດ້ເຂົ້ານຳເນາະ. ແມ່ນ. ອໍ ທີ່ເຮົາໄປເຮັດໃນພູເຮົາບໍ່? ແມ່ນ ບໍ່ໄດ້ງ່າຍ. ເຮົາຂຶ້ນອ້ອງແຕ່ພູນັ້ນກໍຍັງໄກຢູ່ ອ້ອງແລ້ວໃຫ້ຮອດທາງທີ່ລົດໄປໄດ້ ຈັ່ງແກ່ໃສ່ລົດຈັກອີກ. ໂອ້ ມັນບໍ່ແມ່ນງ່າຍ ລຳບາກເນາະ. ແມ່ນ ໄດ້ ໂອ້ ຈະໄດ້ກິນເຂົ້າ 20 ເປົາເດີ. ກິນແຮງຕົວເອງ. ທີ່ໄປເຮັດນີ້ເປັນທີ່ເພິ່ນ ຫຼືວ່າເປັນທີ່ຕົວເອງເນາະ ນ້ອງນ້ຳ? ທີ່ນັ້ນ ທີ່ ທີ່ເພິ່ນ ຄົນບ້ານສະແລ້ວ. ອໍ ແບບໄປເຮັດ ເພາະວ່າຂອງເພິ່ນບໍ່ອຶດແມ່ນບໍ່? ໂດຍ. ເຮັດເຂົ້າ ເຊົ່າບໍ່ ຫຼືແນວໃດ ຫຼືວ່າໄປເຮັດລ້າໆ? ບໍ່ ເພິ່ນໃຫ້ເຮັດລ້າໆ. ພີ່ນ້ອງເດ້ ພີ່ນ້ອງ ອັນນັ້ນ ແກະກໍໄປ ໃຫ້ອັນນັ້ນເດ້ ດິນນັ້ນຊອນນັ້ນເດ້ ບ່າວຊອນນັ້ນເດ້ ພີ່ນ້ອງກັນ ພີ່ນ້ອງບ່າວຊອນ. ໂດຍ. ແລ້ວເພິ່ນບໍ່ໄດ້ເຮັດອີກ ແລ້ວໃຫ້ຊຸມນ້ອງນ້ຳອີກເຮັດເດ້. ອໍ ເຮັດບ່ອນອື່ນແດ່ເດ້ ກໍເລີຍແບ່ງກັນ ເພິ່ນຫຼາຍດິນ. ເຈົ້າຄືບໍ່ໄປຂໍອັນເຮັດຊະລະ? ໄປຊັກເຂົ້າ ຂໍຊັກເຂົ້ານຳເພິ່ນ. ບໍ່ກ້າແລ້ວ ບໍ່ແມ່ນພີ່ນ້ອງໃຜຊິໃຫ້. ອໍ ຄັນມັນຕ້ອງພີ່ນ້ອງກັນແທ້ໆເນາະ. ແມ່ນ ກໍຄືແບບ ຄັນວ່າເຮົາຊິໄປຂໍ ມັນກໍບໍ່ຄືເນາະ. ແມ່ນ ບໍ່ກ້າແລ້ວ. ເຂົາວ່າບໍ່ມີ ໃຜຊິເວົ້າວ່າມີ. ແມ່ນລະ. ອັນທີ່ວ່າພໍ່ນ້ອງໄມ້ນ້ອງທາຍໄປເຮັດໄດ້ຊະ ອັນພໍ່ໃໝ່ເພິ່ນຄືວ່າໄປຫຼາຍກິໂລໄປ ເພິ່ນວ່າ. ນັ້ນຕິດກັບບາງເບັງ ຢູ່ພູໄກ. ໄກບໍ່ນີ້ກໍໄດ້? ໄກ. ປີນັ້ນຂ້ອຍກໍຕິດນຳເພິ່ນເດ້. ແມ່ນບໍ່? ປີນີ້ແຍກທາງແລ້ວ ປີນີ້ໄປທາງບ້ານສະແຫຼວ. ໂອ້ ແຍກທາງກັນ. ໂດຍ. ແຕ່ກີ້ຕິດກັນບໍ່ກັບລາວຂອງເຈົ້າ? ແມ່ນ ຕິດກັນ. ອໍ ພີ່ນ້ອງເອີຍເນາະ ຄິດວ່າຢູ່ໃກ້ກັນ ມັນຊິເປັນແບບຄົນລະຟາກຝັ່ງເລີຍ ພີ່ນ້ອງເອີຍເນາະ. ຄືໂຊນພໍ່ນ້ອງນ້ຳໄປນີ້ກໍໄປຟາກເມືອງນັ້ນເນາະ. ໂດຍ. ຍ່າງປະມານ 3 ຫາ 4 ກິໂລ ເອີຍ ບໍ່ແມ່ນ 4 ຊົ່ວໂມງ ພີ່ນ້ອງເອີຍເນາະ. ຍ່າງແຕ່ລະມື້ນີ້ໂຄດເມື່ອຍເລີຍແຫຼະ. ແມ່ນ. ຂີ່ລົດຈັກໄປນີ້ໃຊ້ເວລາກະປະມານຊົ່ວໂມງໜຶ່ງເນາະ. ຕີໃສ່ ພີ່ນ້ອງເອີຍເນາະ. ທາງກໍຍາກ ຄົນເປັນຂັບລົດເທົ່ານັ້ນແຫຼະໄປໄດ້. ມັນຕ້ອງຊຽນລິດຕິ. ແມ່ນ ຄົນເກັ່ງເທົ່ານັ້ນແຫຼະ. ບໍ່ເກັ່ງນີ້ບໍ່ຮອດແລ້ວ ຕ້ອງແຕ່ວ່າຂຶ້ນ ຄືນ້ອງນ້ຳນີ້ໄປບໍ່ໄດ້ແລ້ວເນາະ. ໄປບໍ່ໄດ້. ອໍ ເພື່ອນນ້ອງນ້ຳບໍ່ໄດ້ມີລົດຈັກແລ້ວເນາະ ມີບໍ່ນ້ຳ? ບໍ່ມີ. ເອົ້າ ສົມມຸດວ່າເຮົາໄປວຽກໄປຫຍັງໄດ້ສະ ຢືມຂອງໃຜ? ຢືມຂອງນ້າສາວ ຂອງປ້າ ລົດປ້າ. ອໍ ຈະເພາະຈັ່ງບໍ່ເປັນລົດຈັກເນາະ ບໍ່ມີລົດຈັກ. ຄັນເພິ່ນມີເພິ່ນກໍເປັນຄືກັນ. ບໍ່ມີໃຜດອກຜູ້ເປັນຂັບລົດຄັນມີເນາະ. ເຈົ້າເປັນແຕ່ຕອນອາຍຸຈັກປີ? ເຮົາເປັນຕັ້ງແຕ່ນ້ອຍ ເຂົາບໍ່ໃຫ້ຂັບ ບໍ່ມີລົດກໍ ໂຫ ຢາກມີອັນນັ້ນເດ້ ຢາກຂັບເດ້ ບໍ່ເປັນກໍຢາກຂັບ. ບັດແລ້ວເຈົ້າເປັນລົດໃຜ? ເປັນລົດເຮົາເອງ ລົດອີ່ຫ້າງ ມີແຕ່ລົດອີ່ຫ້າງແຕ່ເກົ່ານະ. ອໍ ຄັນຫ້າງ. ແບບວ່າເກຍອໍໂຕ້ເຈົ້າກໍເປັນ ເກຍອັນນັ້ນກໍເປັນບໍ່? ແມ່ນ ເປັນເບິດສອງ. ບໍ່ເປັນກໍເປັນແລ້ວ ຢາກເຂົ້າຕອນນັ້ນນະ ຢາກເຂົ້າໂຮງຮຽນ ແຕ່ເຂົ້າຢູ່ບ້ານດົງ ແຕ່ບໍ່ມີລົດ ຍ່າງ ຍ່າງເມື່ອຍ ຍ່າງຈາກບ້ານສະກີໄປບ້ານດົງກໍໄກເຕີບເນາະ. ແລ້ວພໍ່ນ້ອງບອກ ຫຍັງກໍນ້ອງໄຫ້ເດ້ ຍ່າງເມື່ອຍ ຍ່າງແດດແບບນີ້ເດ້ ເມືອເຮືອນນະໄຫ້. ພໍ່ບອກວ່າ ພໍ່ນ້ອງບອກວ່າ ເຈົ້າເກີດທາງລົດບໍ່ ລົດຮອດເຈົ້າມາບໍ່ ເຈົ້າຄືໄຫ້. ຍ່າງສ່ຳນີ້ກໍເຮັດເປັນໄຫ້ ໄຫ້ແລ້ວຄູ່ມື້ ຍ່າງຄູ່ມື້ເລີຍ ຮຽນຢູ່ບ້ານດົງ ບໍ່ມີລົດ. ອໍ ພໍ່ຕູ້ເລີມລາວເວົ້າ ເຈົ້າເກີດມາອັນກັບລົດບໍ່? ແມ່ນ ລາວເວົ້າແບບນີ້ບໍ່? ເຈົ້າເກີດມາກັບລົດບໍ່ ເຈົ້າຄືໄຫ້ ຢາກໃຫ້ແຕ່ເຂົາໄປຮັບນັ້ນ ກໍຍ່າງ ຍ່າງເມືອແຕ່ບ້ານດົງຮອດສະແຫຼວ ແຕ່ສະແຫຼວນະຮອດເຮືອນ. ຍ່າງ ຕື່ນແຕ່ຈັກໂມງ? ໄປແຕ່ 6 ໂມງເນາະ ຖືເຂົ້ານຳ ແລ້ວກໍໄປກິນເຂົ້າຢູ່ພຸ້ນ ອາຫານກໍບໍ່ມີໄດ້ ກິນແຕ່ເຂົ້າ ໄປໂຮງຮຽນເດ້ ຄວາມຢາກຮຽນຢາກຮູ້ເດ້. ແມ່ນງ່າຍເລີຍ. ແຕ່ວ່ານ້ອງນ້ຳນີ້ພີ່ນ້ອງເນາະ ເພິ່ນນີ້ເປັນໝູ່ສະໜິດກັບຫຼານ້ອຍພີ່ນ້ອງເນາະ ຫຼານ້ອຍເພິ່ນຊິຮູ້ດີວ່ານ້ອງນ້ຳເພິ່ນເປັນແບບໃດເນາະ. ສາເຫດທີ່ວ່າເຈົ້າບໍ່ໄດ້ເຂົ້າໂຮງຮຽນຍ້ອນແບບເອົານ້ອງບໍ່? ໂດຍ. ຕອນຊຸມນ້ອງເຂົ້າໂຮງຮຽນນັ້ນເພິ່ນເອົານ້ອງ ນ້ອງນະພາກັນຍ່າງໄປໂຮງຮຽນຢູ່ບ້ານດົງ ເພິ່ນນະເອົານ້ອງ. ເອົານ້ອງ ນ້ອງຈັກຄົນຕອນນັ້ນນະ? ເປັນແນວປາດວ່າຊິ ປະມານສາມຄົນ. ສາມ. ໂດຍ ສາມສີ່ຄົນ. ລາວເອົາຜູ້ດຽວເດ້. ເອົາຜູ້ດຽວເບິດເລີຍບໍ່? ອໍ ເຂົາກິນເຂົ້າ ເອົາຫຍັງໃຫ້ເຂົາກິນຕອນນັ້ນ? ເຈົ້າກໍໄປຈ້າໄດ້ບໍ່? ຮະ? ກິນຕາມທໍລະມານຫັ້ນແຫຼ້ວ. ຕາມມີຕາມເກີດ. ແມ່ນ. ກິນແຕ່ອາບັງແຫຼະຕິ ໜໍ່ໄມ້ເນາະ. ມີສ່ຳໃດກໍກິນສ່ຳນັ້ນ. ເອີ ກໍເລີຍບໍ່ເປັນ ອ່ານໜັງສືບໍ່ອອກເນາະ. ແມ່ນ. ໂດຍ. ຄຸມື້ນີ້ຄັນວ່າໃຫ້ຮຽນຊິອ່ານໄດ້ບໍ່ນະ? ບໍ່ໄດ້. ເຮົາຍັງຖາມເລີຍໜັງສືບົນເຮືອນລາວນີ້ ນີ້ເລກນີ້ ກ ໄກ່ ຂ ໄກ່ ເຮົາຍັງພາກັນຫົວ. ບໍ່ໄດ້ບໍ່? ແມ່ນ ນ້ອງລາວນ້ອຍໆນັ້ນເປັນເດ້. ໃຜ? ນ້ອງລາວຜູ້ຍິງນະ ນ້ອຍໆນະ. ອ່ານ ກ ໄກ່ ຂ ໄຂ່ ອອກບໍ່? ແມ່ນເປັນ. ລາວເຂົ້າໂຮງຮຽນເດ້ ລາວນະບຸນລາວ. ນ້ອງນ້ຳທີ່ບາບ ແຕ່ກ່ອນບໍ່ໄດ້ຮຽນເອົານ້ອງເດ້ ບັດເພິ່ນນະໃຫຍ່ມາໄດ້ເຂົ້າໂຮງຮຽນ. ນ້ອງເພິ່ນນະ ປ.1 ກໍບໍ່ໄດ້ເຂົ້າເລີຍບໍ່? ບໍ່ເລີຍ. ອໍ ບໍ່ ຄະແນນຕາມຄວາມເປັນຈິງນະ ຄືເຂົ້າໂຮງຮຽນນະ ໃຫ້ຈົບ ປ.5 ຊະ. ແມ່ນ. ຄະແນນວ່າອັນນັ້ນບໍ່ໄດ້ຮຽນອີ່ຫຼີຫັ້ນນະ ໃຫ້ອ່ານອອກຂຽນເປັນເຂົາເຈົ້າເນາະ. ນ້ອງແຕ່ເກົ່າເຂົ້າຮຽນ ຮຽນພາ ປ.3 ບໍ່ໄດ້ຈົບຊ້ຳ ປ.5 ປ.3 ນັ້ນເຂົ້າ ມ.1 ເລີຍ. ເຂົາຂ້າມເຂົ້າ ມ.1 ເລີຍ ໄປຮຽນຢູ່ບ້ານດົງ ຍັງນ້ອຍຢູ່ເດ້ ຍ່າງ ບໍ່ມີລົດເດ້ ຂັບລົດກໍບໍ່ເປັນ. ລົດກໍບໍ່ມີ. ເຈົ້າຍັງໄຄເນາະ ໄດ້ຮຽນເນາະ. ແມ່ນ. ທີ່ວ່າທີມງານຊຸມເຈົ້າທີ່ວ່າເຂົ້າໂຮງຮຽນນະ ມີໃຜແດ່ທີ່ວ່າລຸ້ນຊຸມເຈົ້ານີ້ເຂົ້າໂຮງຮຽນນະ ນອກຈາກນ້ອງນ້ຳນີ້? ໄດ້ເຂົ້າໝົດ ນອກຈາກນ້ອງນ້ຳບໍ່ໄດ້ເຂົ້າ. ນ້ອງເພັນ ນ້ອງເຮງ ເຂົ້າເບິດເນາະ? ເຂົ້າໝົດ ເຂົ້າໝົດ. ອໍ ຂາດແຕ່ນ້ຳຜູ້ດຽວແນ່ເນາະ ໄດ້ຮຽນເນາະ. ວ່າໄປຕອນນັ້ນກໍມ່ວນຢູ່ເດ້ ຄົນບ້ານສະແລວນີ້ເຂົາພາກັນວ່າ ໂອ້ ທຸກຍາກແຮງ ໃສ່ເກີບ ເວົ້ານ້ອງໃສ່ເກີບ ກໍເກີບແຕະໃສ່ຕະປູຫຍັງກໍຕະປູ. ບໍ່ ນ້ອງນ້ຳກໍເສຍໃຈບໍ່ ບໍ່ໄດ້ຮຽນນຳ ໃນຕອນນັ້ນນະ? ເສຍໃຈ. ໃນຕອນທີ່ວ່າໝູ່ຄູ່ໄປເຂົ້າໂຮງຮຽນຫັ້ນນະ. ເສຍໃຈຢ່າງດອກ ຂະໜາດນ້ອງເຂົາເຂົ້າໂຮງຮຽນຍັງຂີ້ຄ້ານ ຢາກໄປໂຮງຮຽນເພິ່ນລະ ອິດສານ້ອງນ້ຳກັນແຫຼະ ເພິ່ນເອົານ້ອງຢູ່ເຮືອນໂຕລະໄປໂຮງຮຽນຍ່າງ. ແມ່ນບໍ່? ແມ່ນ ອິດສາເພິ່ນຢູ່ເຮືອນໄດ້ ເພິ່ນເອົານ້ອງ. ເອົາ ຜູ້ທີ່ວ່າໄດ້ໄປໂຮງຮຽນພັດອິດສາຜູ້ເອົານ້ອງ. ແມ່ນ ຂີ້ຄ້ານເດ້ ຍ່າງ ຂີ້ຄ້ານຍ່າງ. ແມ່ນ. ອໍ ຂີ້ຄ້ານຍ່າງ ອິດສານ້ຳແດດໆ ໂອ້ຍ. ຂ້ອຍອິດສາເຂົາໄປຮຽນ ຂ້ອຍອິດສາເພິ່ນຢູ່ເຮືອນ. ທາງນີ້ເພິ່ນຢາກໄປໂຮງຮຽນ ອັນເອົານ້ອງພັດເມື່ອຍເດ້ນີ້ກໍໄດ້. ແມ່ນ. ເຂົ້າໂຮງຮຽນຫຼາຍກໍເມື່ອຍຍ່າງ. ບໍ່ໄດ້ເມື່ອຍນາຍຄູສອນຕິ? ເມື່ອຍໝົດ. ແຕ່ຄັນດຽວນີ້ນະ ໂອ້ ເຮັດໄຮ່ເຮັດສວນແລ້ວຄິດຢາກເຂົ້າໂຮງຮຽນ. ໝູ່ແບບນັ້ນນະ ເຂົ້າໂຮງຮຽນຕໍ່ດີກວ່າ. ເຂົ້າໂຮງຮຽນບໍ່ຢາກເຮັດຫຍັງດອກ ມີແຕ່ ເຂົ້າໂຮງຮຽນກໍມີແຕ່ຂຽນໜັງສື ແລ້ວກໍໃຊ້ຄວາມຄິດຫັ້ນແຫຼະ ເວລາອັນຮຽນເລກ ເວລາເພິ່ນສອນເລກສອນຫຍັງ ຄະນິດສາດເນາະ ກັບພາສາອັງກິດ ພີ່ນ້ອງເອີຍເນາະ. ໄດ້ຢູ່ບໍ່ພາສາອັງກິດ? ບໍ່ໄດ້ຊ້ຳ. ຄັນເວລາພາສາອັງກິດກັບເລກນະ ໂອ້ຍ ຢາກ ຍອມບໍ່? ແຫຼະ ໃນໃຈນີ້ບໍ່ຢາກໄປແລ້ວມື້ນັ້ນ ບໍ່ເປັນ ແຕ່ບໍ່ເປັນ. ໂອ້ ເລກນີ້ຢາກຍອມບໍ່? ແມ່ນ ຢ້ານ. ໂທໃຫ້ຮ້ອງເພງທີໜຶ່ງ. ຮ້ອງເພງ ເຈົ້າກໍຮ້ອງບໍ່? ຮ້ອງບໍ່ເປັນ. ຮ້ອງບໍ່ເປັນບໍ່? ແມ່ນ ສຽງກໍບໍ່ດີ ຮ້ອງກໍບໍ່ເປັນ. ໂອ້ ຂ້ອຍໄດ້ຮອດໝາກເກົ້າພຸ້ນໃດ໋ ຂ້ອຍຮ້ອງເພງ. ຢ້ານໝູ່ເບົາຄວັນເດ້ ຫົວຄວັນ. ໂອ້ ດີແລ້ວ ນ້ອງຫຼ້ານ້ອຍເພິ່ນຍັງອ່ານໜັງສືອອກ ພີ່ນ້ອງເອີຍເນາະ. ພາສາໄທກໍໄດ້ຢູ່ ພາສາລາວນີ້ກໍໄດ້ເບິດແລ້ວແຫຼະເນາະ. ແຕ່ວ່ານ້ອງນ້ຳນີ້ຄືແບບເພິ່ນບໍ່ເປັນອີ່ຫຍັງເລີຍ ພີ່ນ້ອງ ອ່ານໜັງສືບໍ່ອອກ ແບບວ່າບໍ່ໄດ້ຮຽນເລີຍ ພີ່ນ້ອງເອີຍເນາະ. ຖ້າເປັນໄປໄດ້ເພິ່ນກໍຢາກ ພຸ້ນແຫຼະ ເພິ່ນວ່າກັບໄປຮຽນແຫຼະ ເຮັດແນວໃດຊະ ອາຍຸຫຼາຍແລ້ວເນາະ. ຄັນວ່າຊິໄປເຂົ້າ ປ.1 ກໍໂຍ່ ມັນເປັນໄປບໍ່ໄດ້ແຫຼະ ພີ່ນ້ອງເນາະ. ນ້ອງກໍຕອນເຂົ້າໂຮງຮຽນນະ ປຶກໄປຮຽນຮູ້ເລກກັບຫຍັງກໍພາສາໄທ ຮຽນເລກນີ້ ໄປຮັບຈ້າງນະຊາວເດ້ ເພິ່ນໃຫ້ຊື້ກ້ວຍເດ້. ລາຍເລກເພິ່ນເປັນນຳເພິ່ນ. ໂອ້ ຮຽນນັ້ນບໍ່ເປັນ. ແບບນັ້ນບໍ່? ແມ່ນ ເປັນລາຍເລກນະ ເປັນນຳເພິ່ນ. ເພິ່ນໃຫ້ຊື້ບໍ່ເປັນ ເພິ່ນໃຫ້ຊື້. ໂອ້ ໂອ້ ເປັນເລີຍ. ຄັກແລ້ວຊະເນາະ. ແມ່ນນະ ລົບບວກເປັນໝົດ. ເປັນນຳເພິ່ນນັ້ນແຫຼະ. ເຂົ້າໂຮງຮຽນນັ້ນບໍ່ເປັນ ລາຍເລກກໍບໍ່ເປັນ. ບໍ່ ບາງຄົນກໍຕອນເຂົ້າໂຮງຮຽນຫາບໍ່ໄດ້ ບັດພໍອອກມາແລ້ວພັດ ຢ່າງເຊັ່ນ ອ່ານພາສາໄທບໍ່ໄດ້ ກໍບັດອອກມາພັດໄດ້ຫັ້ນນະ. ຫຼືວ່າພາສາລາວບໍ່ໄດ້ນີ້ ໄປໂຮງຮຽນຄູ່ມື້ຄູ່ມື້ ຫາກອ່ານບໍ່ເປັນ. ຊາໝູ່ອ້າຍດອກຫວາ ເຂົ້າໂຮງຮຽນນະ ແບບແທບຊິປຶກເລີຍ. ບັດພໍອອກຈາກໂຮງຮຽນພັດອ່ານໄດ້ຂຽນເປັນ ໂຍ່ ກໍແປກອີກແບບໜຶ່ງໄດ໋. ບໍ່ມັກບັງຄັບບໍ່ວະ? ຂ້ອຍກໍຜູ້ໜຶ່ງ ຕອນເຂົ້າໂຮງຮຽນບໍ່ມັກພາສາອັງກິດ ພາສາອັງກິດ ແລະ ເລກ ແບບວ່າໂຄດບໍ່ມັກເລີຍພີ່ນ້ອງເນາະ. ຈັກເປັນແບບໃດ ມັນ ຫຼືວ່າອາຈານເພິ່ນຂີ້ຮ້າຍບໍ່ ຫຼືວ່າຈັ່ງໃດ? ອັນນີ້ກໍເນາະ ແບບ ອາຈານແຮ່ງຢ້ານ ຢ້ານເດ້ ຢ້ານ ຍອມຮັບວ່າຢ້ານ. ບາງຄົນນະດຸໄດ໋ ອາຈານກໍໄດ້ ຮ້າຍເປັນ ພີ່ນ້ອງເອີຍເນາະ. ຄັນທົດແທນໄດ້ ບໍ່ໃຫ້ເພິ່ນຮ້າຍ ຫາໜໍ່ໄມ້ໃຫ້ຫາ ກໍຢາກຫາແຫຼະ ຄວາມວ່າຢ້ານເພິ່ນ. ແມ່ນໆໆໆ. ອ້າວ ມື້ນີ້ພີ່ນ້ອງເຮົາກໍເນາະ ມີລາງວັນໃຫ້ນ້ອງນ້ຳກັບນ້ອງຫຼ້ານ້ອຍເພິ່ນ ພີ່ນ້ອງເອີຍເນາະ. ພໍດີວ່າມີອ້າຍໃຈດີຢູ່ຝັ່ງໄທເນາະ ເພິ່ນກໍບໍ່ໄດ້ປະສົງອອກນາມດອກ ພີ່ນ້ອງເອີຍເນາະ. ເພິ່ນກໍຝາກເງິນມາໃຫ້ນ້ອງທັງສອງເພິ່ນນີ້ແຫຼະ ພີ່ນ້ອງ. ເມື່ອຄືນນີ້ເພິ່ນໂອນເງິນມາໃຫ້ເຮົາເນາະ 1,000 ບາດ ພີ່ນ້ອງເອີຍເນາະ. ແບ່ງກັນ ເພິ່ນວ່າຄົນລະ 500 ເພິ່ນວ່າ ນ້ອງນ້ຳກັບນ້ອງຫຼ້າ ເພິ່ນວ່າ ພີ່ນ້ອງເອີຍເນາະ. ເຮົາກໍເອົາມາເປັນທີ່ຮຽບຮ້ອຍແລ້ວ ພີ່ນ້ອງ ເປັນເງິນກີບ ໄດ້ຢູ່ 650,000 ກີບ ພີ່ນ້ອງເອີຍເນາະ. ໃຫ້ເພິ່ນແບ່ງກັນຄົນລະ 325,000 ພີ່ນ້ອງເອີຍເນາະ. ໃຫ້ເພິ່ນເອົາໄປຊື້ ແລ້ວແຕ່ເພິ່ນດອກ ພີ່ນ້ອງເນາະ. ອ້າຍເພິ່ນກໍບໍ່ໄດ້ເນັ້ນວ່າໃຫ້ເພິ່ນໄປຊື້ນັ້ນຊື້ນີ້ເນາະ ແລ້ວແຕ່ນ້ອງນ້ຳກັບນ້ອງຫຼ້າ ເພິ່ນວ່າ ພີ່ນ້ອງເອີຍເນາະ. ພີ່ນ້ອງເອີຍເນາະ ດຽວມອບເງິນໃຫ້ເພິ່ນກ່ອນ ຄົນລະ 300,000 ກີບເນາະ. ໂອ້ ໂອ້ ມີຮອດເທົ່າໃດນີ້? ອໍ ກໍຢ່າດອກ ເອົາໃຫ້ເບິດໂລດ. ເອົາ ນ້ອງນ້ຳ 300,000. ພີ່ນ້ອງເອີຍເນາະ ໜຶ່ງ ສອງ ສາມ ອັນນີ້ຂອງນ້ອງຫຼ້ານ້ອຍ. ອ້າວ ຫຼ້າ ເນາະ. ໂອ້ ຝັນຮ້າຍກາຍເປັນດີເນາະຫຼ້າເນາະ. ໂດຍ ໂອ້ ດົນໆເທື່ອໄດ້ຈຶ່ງໄດ້ຝັນ. ຄັນວ່າຢູ່ຊື່ໆນີ້ໄດ້ບໍ່ເງິນນີ້ ມື້ລະ 300,000? ໄດ້ ແສນໜຶ່ງນີ້ ໄປແຕ່ 7 ໂມງ 6 ໂມງ ເມືອ 5 ໂມງ. ເສຍຫຍ້າເດ້ ໄປຮັບຈ້າງເສຍຫຍ້າເດ້. ອັນນີ້ສະແດງວ່າສາມມື້ ແມ່ນ ສາມມື້ບໍ່ເສຍຫຍ້າ ຮັບຈ້າງ ໄປ ແມ່ນ ໄປຮັບຈ້າງເຂົານີ້ ຊ່ຳນີ້ນະພັກ ຈັກໜ້ອຍອອກອີກ ຈັກໜ້ອຍ ປະມານ 1 ໂມງອອກອີກ ອອກອີກ ອອກຈົນຮອດ 4-5 ໂມງ. ເຈົ້າຊິບົ່ນຈັ່ງໃດ ເຈົ້າຮັບຈ້າງເຂົາເດ້ ຢາກໄດ້ບັດຕື່ມເງິນເດ້ ມັນບໍ່ແມ່ນງ່າຍເດ້ ຢາກຫຼິ້ນໂທລະສັບ. ຈັ່ງໄດ້ເລີກເນາະ ສະເໝີໄປຮັບຈ້າງເນາະ. ອໍ ແມ່ນ ບໍ່ໄດ້ຄວາມໄປຮັບຈ້າງນີ້ ບໍ່ໄດ້ຫຼິ້ນໂທລະສັບ ບໍ່ມີບັດ. ຂ້ອຍແຕ່ກີ້ຄືກັນ ຂ້ອຍກໍໄປຮັບຈ້າງດຳນາ ນີ້ ຂຶ້ນທ່ຽງນີ້ ເອົາ ບ່າຍໂມງລົງນີ້ ເອົາ ແບບວ່າຍາມນີ້ແຫຼະພີ່ນ້ອງ ຮ້ອນແຮງນີ້ຈົນຈະເປັນລົມ ເພື່ອຈະໄດ້ເງິນ 50,000 ກີບ. ແຕ່ກີ້ເງິນ 50,000 ກີບມັນມີຄວາມໝາຍໄດ໋ ມີຄ່າໄດ໋ ພີ່ນ້ອງເອີຍເນາະ. ແບບວ່າຄວາມອົດທົນນີ້ ປູ້ ສູງແຮງອີ່ຫຼີ ໄປຮັບຈ້າງນີ້ ເມື່ອຍກໍອົດເອົາ ພີ່ນ້ອງເອີຍເນາະ ເພື່ອຈະໄດ້ເງິນເພິ່ນຫັ້ນນະ. ມີພະລັງພິເສດເດ້ ບໍ່ຄືເສຍຫຍ້າໂຕເອງເດ້. ຢາກປາກນີ້ ເສຍຫຍ້າເຂົານີ້ດຸໝັ່ນ. ແມ່ນ ແມ່ນແນວມັນເນາະ. ເຂົາບໍ່ດຸ ເຂົາບໍ່ໃຫ້ເງິນ. ເຂົາເຈົ້າກໍຕວດກາຢູ່ຕິ. ແມ່ນ ເຂົາເຈົ້າກໍເບິ່ງຢູ່ແລ້ວ ເຈົ້າຂອງ ໂອ້ ນາງອັນນີ້ຂີ້ຄ້ານໄດ໋ ໃຫ້ບໍ່ເຕັມໄດ໋ນີ້. ມື້ໜ້າກໍບໍ່ ເຂົາບໍ່ ມື້ໜ້າເຂົາບໍ່ຢາກຈ້າງອີກບາດນີ້ ມື້ໜ້າເຂົາບໍ່ຈ້າງ. ເຂົາເບິ່ງຄົນຄືກັນ ຄະແນນຄົນຂະຫຍັນເຮັດ ເຂົາກໍຢາກມາຫາດຸຫັ້ນນະ. ຄັນໄປຮັບຈ້າງນີ້ ມີໝູ່ຫຼາຍຄົນໄປແຮງ ມີແຮງເສຍຫຍ້າ. ແມ່ນ ມັນຊິແລ້ວໄວ. ແມ່ນ ແລ້ວກໍແລ້ວໄວ. ແບບນັ້ນ ມີແຕ່ຝາກນ້ອງນ້ຳເນາະ ຂອບໃຈ ຂອບຄຸນອ້າຍເພິ່ນແດ່ ອວຍພອນ ອວຍໄຊໃຫ້ອ້າຍທາງຝັ່ງໄທແດ່ເດີນ້ອງ. ຂອບໃຈທາງອ້າຍຝັ່ງໄທນຳເດີ ທີ່ຝາກເງິນໃຫ້ພວກນ້ອງ. ຂໍໃຫ້ຢູ່ດີມີແຮງ ຂໍໃຫ້ລ່ຳ ຂໍໃຫ້ລວຍ ປາດຖະໜາສິ່ງໃດ ຂໍໃຫ້ໄດ້ສິ່ງນັ້ນ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ຢ່າໃຫ້ມີເດີ ສາທຸ. ນ້ອງຫຼ້ານ້ອຍບາດນີ້. ໂດຍ ຂອບໃຈອ້າຍຝັ່ງໄທເດີ ທີ່ຝາກເງິນໃຫ້ນ້ອງກັບນ້ອງນ້ຳ. ຂໍໃຫ້ຢູ່ດີມີແຮງ ຂໍໃຫ້ສຸຂະພາບແຂງແຮງກວ່າເກົ່າ ປາດຖະໜາສິ່ງໃດ ຂໍໃຫ້ໄດ້ສິ່ງນັ້ນ ຂໍໃຫ້ອາຍຸໝັ້ນຂວັນຍືນ ຂໍໃຫ້ລ່ຳລວຍກວ່າເກົ່າເດີ ສາທຸ. ໂດຍ ສາທຸເນາະ. ຕອນນີ້ກະມອບເງິນໃຫ້ນ້ອງເພິ່ນແລ້ວແຫຼະ ພີ່ນ້ອງເອີຍເນາະ. ຂອບໃຈອ້າຍເພິ່ນຫຼາຍໆເນາະ ທີ່ໃຫ້ເປັນສະພານບຸນໃຫ້ເດີອ້າຍເດີເນາະ. ເງິນມາຮອດຈອດເຖິງນ້ອງຫຼ້າກັບນ້ອງນ້ຳຮຽບຮ້ອຍແລ້ວເນາະ. ທາງອ້າຍເພິ່ນວ່າຢາກໃຫ້ນ້ອງນ້ຳກັບນ້ອງຫຼ້າເບິ່ງຮູບ ເພິ່ນວ່າ ດຽວຊິເອົາໃຫ້ເພິ່ນເບິ່ງຕາມຫຼັງເນາະ ພີ່ນ້ອງເນາະ. ຮູບຜູ້ໃຫຍ່ໃຈດີ ພີ່ນ້ອງ ອ້າຍໃຈດີເພິ່ນນັ້ນແຫຼະເນາະ. ເອົາ ສຳລັບຄລິບນີ້ເນາະ ຂໍໂຕແລ້ວເດີພີ່ນ້ອງ ໄວ້ພໍ້ກັນຄລິບໜ້າເນາະ. ເຮົາກັບນ້ອງນ້ຳ ນ້ອງຫຼ້ານ້ອຍເນາະ ໄປແລ້ວພີ່ນ້ອງ. ຂອບຄຸນຫຼາຍໆເດີທີ່ຕິດຕາມ. ສະບາຍດີ FC ໂດຍ.